ບົດຮຽນນີ້ ເຮົາຈະໄດ້ມາຮຽນຮູ້ກ່ຽວກັບວິທີສ້າງນາມບັດຢູ່ໃນໂປຣແກຣມ Publisher. ໂປຣແກຣມນີ້ແມ່ນໂປຣແກຣມໜຶ່ງທີ່ຢູ່ໃນ Microsoft Office, ຈະເປັນ Microsoft Office ເວີຊັນຫຍັງກໍມີມານຳໝົດ. ຖ້າເຮົາມີຢູ່ໜ້າຈໍ ເຮົາກໍກົດຊ່ອງບາດໜ້າຈໍເລີຍເນາະ, ແຕ່ຖ້າເຮົາບໍ່ໄດ້ເອົາມາທີ່ໜ້າຈໍ ເຮົາກໍເຂົ້າໄປທີ່ Start or Program ແລ້ວກໍເລືອກເອົາ. ແລ້ວທີນີ້ຂ້າພະເຈົ້າຈະກົດຢູ່ທີ່ໜ້າຈໍເລີຍ, ກົດຊ່ອງບາດທີ່ໜ້າຈໍ. ຮອດນີ້ໃຫ້ເຮົາກົດມາທີ່ Built-in ຕົວນີ້. ນີ້ຄືບັນດາສິ່ງພິມຕ່າງໆທີ່ໂປຣແກຣມມີມາໃຫ້ເລືອກ. ຖ້າເຮົາຈະສ້າງແມ່ນຫຍັງ ເຮົາກໍສາມາດເລືອກເອົາຕາມທີ່ໂປຣແກຣມມີມາໃຫ້. ເຮົາຈະສ້າງປະຕິທິນ ເຮົາກໍເລືອກ Calendar ຕົວນີ້. ແຕ່ຖ້າເຮົາຈະສ້າງນາມບັດ ເຮົາກໍເລືອກເອົາ Business Card. ແຕ່ເຮົາຢາກສ້າງແນວອື່ນ ເຮົາສາມາດມາເລືອກເອົາຕາມທີ່ໂປຣແກຣມມີມາໃຫ້ນີ້. ໃນທີ່ນີ້ຂ້າພະເຈົ້າຈະເລືອກເອົາ Business Card ເພາະວ່າຕົວນີ້ແມ່ນຕົວທີ່ວ່າຈະສ້າງນາມບັດ. ຮອດນີ້ຖືວ່າແມ່ນຮູບແບບນາມບັດທີ່ໂປຣແກຣມມີມາໃຫ້ເລືອກ. ເຮົາສາມາດເລືອກເອົາຮູບແບບໃດໜຶ່ງທີ່ມີຢູ່ນີ້ ແລ້ວຫຼັງຈາກນັ້ນເຮົາຈຶ່ງຄ່ອຍໄປແຕ່ງ ປ່ຽນແປງຮູບແບບກໍໄດ້. ໃນທີ່ນີ້ຂ້າພະເຈົ້າຈະເລືອກເອົາແບບຕົວນີ້, ເລືອກເອົາແບບໃດໜຶ່ງແລ້ວມາກົດທີ່ Create. ຫຼັງຈາກໄດ້ແບບມາແລ້ວ, ເຮົາສາມາດມາພິມຕາມແບບທີ່ມີຢູ່ນີ້ເລີຍກໍໄດ້ເນາະ, ຫຼືວ່າເຮົາຈະລຶບແບບນີ້ຖິ້ມ ແລ້ວເຮົາຈະມາແຕ່ງ ປັບແຕ່ງໃໝ່ກໍໄດ້ເນາະ. ທາງເທິງນີ້ເຂົາເຈົ້າໃຫ້ໃສ່ຫົວຂໍ້ເນາະ, ຈະເປັນຊື່ທຸລະກິດ ຫຼືວ່າຈະເປັນຊື່ກິດຈະການໃດໜຶ່ງເນາະ. ຕົວນີ້ຖືວ່າເຮົາໃສ່ໂລໂກ້ຂອງເຮົາເນາະ, ຖ້າເຮົາມີໂລໂກ້ໃດໜຶ່ງເປັນຂອງທຸລະກິດເຮົາ ຫຼືວ່າຂອງກິດຈະການເຮົາ ແມ່ນຫຍັງກໍຢ່າ ອົງການຈັດຕັ້ງໃດໜຶ່ງເນາະ. ໃນທີ່ນີ້ຂ້າພະເຈົ້າຈະລຶບຕົວເທິງນີ້ຖິ້ມ ແລ້ວໄປປ່ຽນພາສາລາວ. ເລືອກເອົາຟອນລາວດັ່ງທີ່ຕ້ອງການ, ເລືອກເທັກສະ ໂອເຄ, ຂະໜາດປັບຕາມຄວາມເໝາະສົມ. ແລ້ວກໍປັບຕຳແໜ່ງຕົວໜັງສືຕາມຄວາມເໝາະສົມເນາະ. ໃນທີ່ນີ້ບໍ່ມີໂລໂກ້, ຂ້າພະເຈົ້າຈະເລືອກລຶບຕົວນີ້ຂຶ້ນ. ແລ້ວແຕ່ລະຫົວຂໍ້ນີ້ ຂ້າພະເຈົ້າຈະມາປ່ຽນດັ່ງທີ່ຂໍ້ມູນເຮົາຕ້ອງການ. ເຮົາກໍປັບແຕ່ງຕົວໜັງສື, ປັບແຕ່ງຍ້າຍຕຳແໜ່ງໄດ້ເນາະ, ເຮົາຢາກໄດ້ຕົວໜັງສືຢູ່ຕຳແໜ່ງໃດ ເຮົາກໍເລືອກເອົາເນາະ. ເທັກບັອກຢູ່ນີ້ ເຮົາສາມາດມາປັບແຕ່ງ ຫຼືວ່າຍ້າຍໄດ້ຕາມຄວາມເໝາະສົມ. ອັນໃດທີ່ວ່າເຮົາ ເທັກບັອກຕົວໃດທີ່ເຮົາບໍ່ຕ້ອງການ, ເຮົາສາມາດຄລິກໃສ່ຂອບນີ້ ເຮົາກໍລຶບຖິ້ມໄດ້ເນາະ. ຫຼືວ່າເຮົາຕ້ອງການຫຼາຍກວ່າທີ່ມີຢູ່ນີ້, ເຮົາກໍສາມາດມາສ້າງເອົາໂດຍການທີ່ເຂົ້າໄປທີ່ ໂຮມນີ້ ແລ້ວ Draw Text Box ນີ້ ແລ້ວກໍມາແຕ້ມເອົາ ເຫັນບໍ່? ແຕ່ໃນທີ່ນີ້ຂ້າພະເຈົ້າບໍ່ຕ້ອງການແລ້ວເນາະ, ພໍແລ້ວ, ມີຢູ່ນີ້ຕາມແບບຟອມທີ່ມີມານີ້ ພໍແລ້ວ, ກໍເລືອກເອົາຢູ່ນີ້ເລີຍ. ທີນີ້ຂ້າພະເຈົ້າຈະຂຽນບ້ານເນາະ, ທີ່ຢູ່. ຕົວລຸ່ມນີ້ໃສ່ເບີໂທເນາະ, ອັນນີ້ຂ້າພະເຈົ້າຈະໃສ່ເປັນເບີໂທຕົວຢ່າງເນາະ. ຖ້າມີອີເມວ ຫຼືວ່າມີເຟສບຸກ ມີເວັບໄຊ, ເຮົາສາມາດໃສ່ຢູ່ນີ້ໄດ້ເນາະ. ມາປັບແຕ່ງ ຍ້າຍຕຳແໜ່ງຕົວໜັງສື ວ່າເຮົາມັກຢູ່ໃສ, ເຮົາມັກໃຫຍ່ນ້ອຍ, ເຮົາມັກຕົວໜັງສື ຂະໜາດຕົວໜັງສືໃຫຍ່ນ້ອຍ, ເຮົາກໍສາມາດມາແຕ່ງເອົາ. ຕໍ່ໄປ ເຮົາຍັງສາມາດເອົາຮູບເຂົ້າມາປະກອບ ຖ້າເຮົາຕ້ອງການຮູບເນາະ, ເຂົ້າໄປທີ່ Insert ແລ້ວກໍ Picture ເລືອກເອົາຮູບທີ່ເຮົາມີ ແລະ ເຮົາຕ້ອງການມາໃສ່. ປັບແຕ່ງຂະໜາດຮູບດັ່ງທີ່ຕ້ອງການ ເໝືອນເດີມ. ຫຼັງຈາກໄດ້ແລ້ວ ເຮົາກໍເຂົ້າໄປທີ່ໄຟລ໌ ແລ້ວເຂົ້າໄປທີ່ປຣິນເນາະ. ເຫັນບໍ່? ໂປຣແກຣມຕົວນີ້ຈະເປັນໂປຣແກຣມທີ່ຈັດລຽງໃຫ້ເຮົາອັດຕະໂນມັດເນາະ. ຢູ່ໃນທີ່ນີ້ຈະເປັນຂະໜາດນ້ອຍໆ ຢູ່ໃນຂະໜາດເຈ້ຍໃບໜຶ່ງເນາະ. ຖ້າເຮົາຕ້ອງການຂະໜາດເຈ້ຍຫັ້ນເປັນຂະໜາດຫຍັງ ເຮົາສາມາດມາຕັ້ງເອົາຢູ່ນີ້. ເຂົ້າທີ່ເປເປີດີໄຊເນາະ ແລ້ວເຂົ້າໄປທີ່ຕົວນີ້ເນາະ ປຸ່ມເຊັດອັບນີ້ ແລ້ວຕົວເທິງນີ້ແມ່ນຂະໜາດຂອງນາມບັດເນາະ. ຖ້າເຮົາບໍ່ມັກເປັນຫົວໜ່ວຍເປັນນິ້ວນະ ເຮົາສາມາດປ່ຽນໄດ້ເນາະ. ເຮົາສາມາດເຂົ້າໄປທີ່ໄຟລ໌ ແລ້ວອອບຊັນເນາະ ເຂົ້າໄປທີ່ແອັດວານ ແລະ ປ່ຽນຢູ່ໃນນີ້ເນາະ ປ່ຽນຢູ່ນີ້ເປັນຊັງຕີ. ໂອເຄ ບາດນີ້ເຮົາກັບມານີ້ຕື່ມເນາະ ເຂົ້າມາທີ່ເພຈເຊັດອັບຕົວນີ້ ແລ້ວຕົວນີ້ໝາຍເຖິງລວງກວ້າງຂອງນາມບັດເນາະ. ຖ້າເຮົາຢາກໄດ້ໃຫຍ່ກວ່ານີ້ ຫຼືວ່ານ້ອຍກວ່ານີ້ ເຮົາສາມາດປັບເອົາ. ຕົວນີ້ໝາຍເຖິງລວງສູງເນາະ ແຕ່ລຸ່ມຂຶ້ນເທິງນີ້ຂອງນາມບັດເນາະ. ສ່ວນຕົວຖັດມານີ້ ຢູ່ໃນນີ້ແມ່ນຂະໜາດລວມຂອງຫຼາຍໆນາມບັດ ຈະໄປຕົກໃສ່ໜ້າເຈ້ຍຂະໜາດໃດ ເຮົາຈະເລືອກເອົາ A4 ນີ້ ແລ້ວກໍກົດໂອເຄ. ຫຼັງຈາກໄດ້ແລ້ວ ເຮົາເຂົ້າໄປທີ່ໄຟລ໌ ເຂົ້າປຣິນນີ້ ເຫັນບໍ່? ຂະໜາດລວມນັ້ນກໍຄືຂະໜາດ A4 ທັງໝົດນີ້ເນາະ. ສ່ວນຂະໜາດນາມບັດແມ່ນໃນນາມບັດ ພາຍໃນນາມບັດຕົວໃດຕົວໜຶ່ງນີ້ເທົ່ານັ້ນເນາະ. ແລ້ວເຮົາກໍກົດປຣິນຢູ່ທີ່ນີ້ ຫຼືວ່າເຮົາຈະເຊບໄວ້ກໍໄດ້ເນາະ. ຈະເຊບໄວ້ບ່ອນໃດໜຶ່ງທີ່ເຮົາຕ້ອງການ ມັນກໍເປັນການເຊບທຳມະດາຄືກັນກັບເຮົາເຊບຂໍ້ມູນ Word Excel ທົ່ວໆໄປນີ້ເນາະ. ເຊບໄວ້ທີ່ໜ້າຈໍ ກົດເຊບເລີຍ. ຖືວ່າບົດຮຽນນີ້ໝົດທີ່ເທົ່ານີ້ເນາະ. ຂໍຂອບໃຈ.